ລື່ອງຂຶ້ນພີ່ນ້ອງ ເລື່ອງທີ່ທ່ານໝໍຮ້ອງໄຫ້ ແລະກະ FC ຫຼາຍທ່ານພີ່ນ້ອງເອີຍ ຜູ້ທີ່ເພິ່ນບໍ່ພໍໃຈກັບທ່ານໝໍ ແລະກະບໍ່ພໍໃຈກັບຜູ້ໃຫຍ່ທີ່ເພິ່ນຊ່ວຍເຫຼືອທ່ານໝໍພີ່ນ້ອງເອີຍ. ອັນນີ້ກະບ່າວວັດຊິຂໍອອກມາຊີ້ແຈງ ມາເວົ້ານຳ FC ຜູ້ທີ່ໂຈມຕີຜູ້ໃຫຍ່ ຜູ້ທີ່ດ່າຜູ້ໃຫຍ່ ເໝືອນ ເວົ້າຂໍອະນຸຍາດນຳພີ່ນ້ອງ ເໝືອນງົວເໝືອນຄວາຍ ກະບໍ່ຢາກໃຫ້ເວົ້າເລີຍພີ່ນ້ອງເອີຍ ເພາະວ່າຄວາມຜິດນະ ມັນເປັນຄວາມຜິດຂອງລຸງໝໍ ທັງໆທີ່ບໍ່ແມ່ນຄວາມຜິດຜູ້ຫຼັກຜູ້ໃຫຍ່ຫັ້ນນະພີ່ນ້ອງ. FC ຍິ່ງດ່າລາມໄປຮອດຜູ້ໃຫຍ່ ເພາະວ່າໄດ້ຍິນແບບນີ້ ເຫັນອ່ານຄອມເມັນໃນຊ່ອງບ່າວໂອລິທີ່ໄປຖ່າຍເພິ່ນຂີ້ໄຫ້ຫັ້ນນະ ກະໜັກໃຈ. ເພາະວ່າຫຍັງ ໜັກໃຈເດ້ ຊ່ອຍເຫຼືອທ່ານໝໍ ຖືກດ່າ ຜູ້ໃຫຍ່ຖືກດ່າຫັ້ນນະ ທັງໆທີ່ຄວາມຜິດນະມັນຢູ່ກັບທ່ານໝໍ ຮ້ອງໄຫ້ເອົາ ອັນນີ້ນະ ມັນບໍ່ແມ່ນຄວາມຜິດຜູ້ໃຫຍ່ ລະເລື່ອງຜູ້ໃຫຍ່ເພິ່ນທີ່ຊ່ອຍເຫຼືອເຮັດເຮືອນນີ້ກະ ເພິ່ນກະສັ່ງຄືກັນ ສັ່ງທ່ານໝໍນະ. ເປັນຫຍັງຈຶ່ງສັ່ງ? ສັ່ງບ່ອນທີ່ວ່າບໍ່ມີເມືອງພໍຫັ້ນນະພີ່ນ້ອງ. ໄຫ້ເອົາຫຍັງ ເຮັດເຮືອນໃຫ້ແລ້ວຫັ້ນນະ ຜູ້ໃຫຍ່ເພິ່ນກະສັ່ງຄືກັນກັບໄທເຈົ້າລະ ແຕ່ໄທເຈົ້າເພິ່ນກະຍັງໄປດ່າຮອດເພິ່ນຫັ້ນນະ. ທັງໆທີ່ເພິ່ນກະສັ່ງຄືກັນກັບ FC ຫຼາຍໆທ່ານ ສັ່ງແລ້ວ ເປັນໃດຈັ່ງວ່າສັ່ງ? ໄຫ້ເຮັດຫຍັງ ຮ້ອນຊື່ກະໄດ້ຫັ້ນນະ ຢາກໄດ້ຫຍັງໄຫ້ ໄຫ້ ໄຫ້. ທັງໆທີ່ເລື່ອງໄຟຟ້າໝູ່ກະແລ່ນຢູ່ຫັ້ນນະ ເລື່ອງແສງໂຊລາເຊວກະໄດ້ ຢາກໄດ້ດຽວນີ້ ດຽວນີ້ໄຫ້ ເວົ້າຂັດເວົ້າລ້າວຢູ່ຫັ້ນນະ ມັນກະເລີຍຢາກຂໍເວົ້ານຳ FC ແບບນີ້. ເປີດພາບຂຶ້ນນີ້ກະຕອນເຊົ້າ ໂດຍ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ລູກເມຍໄປນາເບິດມື້ນີ້ຕອນເຊົ້າພີ່ນ້ອງເອີຍ. ທາງບ່າວວັດກະຍັງຕຽມຕົວກຳລັງຊິໄປວຽກຈັກເລັກຈັກນ້ອຍພີ່ນ້ອງເອີຍ. ພາທ່ານໝໍໄປ ໃຫ້ທ່ານໝໍເພິ່ນເບິ່ງບາດແຜມື້ນີ້ພີ່ນ້ອງເອີຍ. ແຕ່ກະຍັງບໍ່ທັນໄດ້ອອກຈາກເຮືອນ ດຽວເວົ້າກັບ FC ຈົບຄລິບນີ້ຈັ່ງຊິພາກັນໄປພີ່ນ້ອງເອີຍ. ກະຄືຄລິບນີ້ທາງບ່າວວັດກະຊິມາຂໍຮ້ອງ FC ພີ່ນ້ອງເອີຍ ຜູ້ທີ່ເພິ່ນບໍ່ເຂົ້າໃຈເລື່ອງລາວຈຸດປະສົງ ເວົ້າງ່າຍຊະ ຜູ້ທີ່ເພິ່ນດ່າ ຫຼືວ່າຕໍ່ວ່າຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຊ່ອຍເຫຼືອຄົນພີ່ນ້ອງເອີຍ. ຢ່າງເຊັ່ນຜູ້ທີ່ຊ່ອຍເຫຼືອທ່ານໝໍນັ້ນລະພີ່ນ້ອງເອີຍ. ກະຄືເລື່ອງຂອງເລື່ອງນະພີ່ນ້ອງເອີຍ ບ່າວວັດຊິຂໍຮ້ອງ FC ຜູ້ທີ່ຕໍ່ວ່າຜູ້ໃຫຍ່ນະ ກະແມ່ນຢູ່ ເຂົ້າໃຈ ດ້ວຍຄວາມຢາກຮ້າຍເນາະ ແຕ່ວ່າເລື່ອງຂອງເລື່ອງນະ ຜູ້ທີ່ຜິດລະແມ່ນຄືລຸງໝໍ ເພາະວ່າຜູ້ຫຼັກຜູ້ໃຫຍ່ນີ້ກະ ເພິ່ນກະບໍ່ໄດ້ບອກໃຫ້ທ່ານໝໍຮ້ອງໄຫ້ເອົາຈັ່ງຊັ້ນຈັ່ງຊີ້. ເພິ່ນຊ່ອຍນີ້ກະເພິ່ນຊ່ອຍສາເຫດທີ່ແລກໆນະ ເພິ່ນກະບໍ່ມີທີ່ຢູ່ອີ່ຫຼີ ແຕ່ວ່າທ່ານໝໍນີ້ ເພິ່ນລະຮ້ອງໄຫ້ເອົາ ຢາກໄດ້ຫຍັງຮ້ອງໄຫ້ ເຮັດໄດ້ເຮືອນແລ້ວນະພີ່ນ້ອງ ແລະ ມັນເປັນການທີ່ໃຫ້ FC ນີ້ບໍ່ເພິ່ງພໍໃຈ ບໍ່ເພິ່ງພໍໃຈທ່ານໝໍທີ່ວ່າໄດ້ແລ້ວກໍຍັງຮ້ອງໄຫ້ເອົາຫັ້ນນະ ຈັ່ງຊັ້ນຈັ່ງຊີ້ ທຳໃຫ້ FC ນີ້ ລາມໄປດ່າເຖິງຮອດຜູ້ໃຫຍ່ຜູ້ທີ່ຊ່ອຍເຫຼືອລຸງໝໍນີ້. ບ່າວບັດນີ້ກໍຢາກຂໍຮ້ອງ ຫຼືວ່າຂໍຮ້ອງ FC ຢ່າເຖາະພີ່ນ້ອງ ຢ່າດ່າລາມໄປຮອດຜູ້ໃຫຍ່ເລີຍ. ເພິ່ນກໍບໍ່ໄດ້ບັງຄັບໃຫ້ທ່ານໝໍໄຫ້ເອົາໄດ໋ພີ່ນ້ອງເອີຍ. ອັນນີ້ກໍໄດ້ ຄວາມຜິດລະມັນຢູ່ທີ່ທ່ານໝໍ ທ່ານໝໍນະລາວບໍ່ມີເມືອງພໍຊື່ໆ ພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ເພິ່ນກະ ຈຸດປະສົງເພິ່ນກະຊ່ອຍຄົນທຸກຍາກດີແລ້ວ ແລ້ວຍັງໄປດ່າລາມຮອດເພິ່ນວ່າໂງ່ຈັ່ງຊັ້ນຈັ່ງຊີ້. ບ່າວບັດໄດ້ຍິນແບບນີ້ແລ້ວ ບໍ່ສຳບາຍໃຈພີ່ນ້ອງເອີຍ. ບໍ່ສຳບາຍໃຈແລ້ວເນາະ ແນວຊ່ອຍໝູ່ ຊ່ອຍຜູ້ອື່ນແລ້ວພັດໝູ່ຍັງມາດ່າຫັ້ນນາ. ທັງໆທີ່ຄວາມຜິດມັນບໍ່ໄດ້ຢູ່ນຳອັນຜູ້ໃຫຍ່ ມັນຢູ່ນຳທ່ານໝໍ. ທ່ານໝໍເປັນຄົນຮ້ອງໃຫ້ດ່າ ກໍໃຫ້ດ່າທ່ານໝໍຈັ່ງຊັ້ນຈັ່ງຊີ້ ກໍຍັງໄຄໄດ໋ພີ່ນ້ອງເອີຍ. ອັນນີ້ດ່າລາມໄປຮອດຜູ້ຫຼັກຜູ້ໃຫຍ່ໄມ້ສູງ ຜູ້ທີ່ເພິ່ນມີບຸນ. ບ່າວບັດນີ້ໄດ້ຍິນແບບນີ້ແລ້ວ ຮູ້ສຶກບໍ່ສະບາຍໃຈພີ່ນ້ອງເອີຍ ຮູ້ສຶກເປັນຮ້ອນແບບຫົວໃຈວາບໆຢູ່ໃນຫົວໃຈ ມັນເປັນບໍ່ຄັກບໍ່ແນ່ນະພີ່ນ້ອງ. ບ່າວບັດກໍຂໍຮ້ອງ FC ດ່າກໍໃຫ້ດ່າແຕ່ທ່ານໝໍກໍບໍ່ວ່າພີ່ນ້ອງເອີຍ. ອັນນີ້ດ່າລາມວ່າຜູ້ໃຫຍ່ເປັນງົວເປັນຄວາຍຈັ່ງຊັ້ນຈັ່ງຊີ້ ຈັກໜ້ອຍໄຫ້ເອົາ ຈັກໜ້ອຍກໍໄດ້ລະ ຈັ່ງຊັ້ນຈັ່ງຊີ້. ຜູ້ໃຫຍ່ເພິ່ນນີ້ ເພິ່ນກໍເປີດຄືກັນໄດ໋ພີ່ນ້ອງເອີຍ ເປີດທ່ານໝໍນະ ເພິ່ນກໍຊັງຄືກັນ ຊັງບ່ອນທີ່ວ່າບໍ່ມີເມືອງພໍ ໄດ້ສ່ຳໜຶ່ງ ຢາກໄດ້ສ່ຳໜຶ່ງນະ ຜູ້ໃຫຍ່ເພິ່ນກໍຊັງຄືກັນ. ບໍ່ແມ່ນເທົ່າແຕ່ FC ໄດ໋ ແຕ່ FC ກໍຍັງດ່າລາມໄປຮອດລາວຫັ້ນນາ. ນີ້ມັນກໍບໍ່ຍຸຕິທຳປານໃດແລ້ວພີ່ນ້ອງເອີຍ. 10 ຊິດ່າ 20 ຊິດ່າ ກໍດ່າແຕ່ລຸງໝໍຫັ້ນກໍຍັງໄຄ. ບ່າວບັດກໍໄດ້ເວົ້າແລ້ວກໍເສົ້າພີ່ນ້ອງເອີຍ ເພາະວ່າບ່າວບັດເຂົ້າໄປສ່ວນຫຼາຍນີ້ກໍບໍ່ຄ່ອຍເຫັນລາວໄຫ້ຫັ້ນນະພີ່ນ້ອງ ລະຄືປົກກະຕິດີຢູ່ນະ ຄັນເວລາບ່າວບັດເຂົ້າໄປ ເວລາຜູ້ອື່ນເຂົ້າໄປເພິ່ນວ່າໄຫ້ ຫຼືວ່າເພິ່ນຄິດວ່າ FC ຄົນລະຄົນເບິ່ງບໍ່ແຕ່ລະຊ່ອງພີ່ນ້ອງ. ມັນກະ ແທ້ຈິງມັນກະ FC ຜູ້ດຽວກັນນີ້ແຫຼ້ວພີ່ນ້ອງເອີຍ ເບິ່ງກໍໄດ້ ລາວລະບໍ່ຈັກບໍ່ ຫຼືວ່າໃດ ບໍ່ເຂົ້າໃຈລາວ. ບ່າວບັດກໍເຄີຍເຂົ້າໄປເຕືອນຫຼາຍຄັ້ງແລ້ວ ຢ່າຂໍ ຢ່າຮ້ອງໄຫ້ເອົາ ທ່ານຢ່າຢາກໄດ້ເກີນໄປ ເຄີຍເຂົ້າໄປເຕືອນແລ້ວ ລາວກໍບໍ່ຟັງ. ສຸດທ້າຍແລ້ວ ເຂົ້າກິນກໍບໍ່ມີ ບາດນີ້ບໍ່ມີຜູ້ຊ່ອຍລາວ ເພາະວ່າຜູ້ໃຫຍ່ຜູ້ທີ່ເພິ່ນເຮັດເຮືອນໃຫ້ ເພິ່ນກໍເປີດເດ້ພີ່ນ້ອງ ເປີດບ່ອນທີ່ວ່າຮ້ອງໄຫ້ຂໍ ຂໍແລ້ວພັດມີພີ່ນ້ອງ FC ເຂົ້າມາເບິ່ງມາຊົມກໍແຄ້ນໃຈແລ້ວເນາະ ແຄ້ນໃຈ ແຄ້ນໃຈບ່ອນທີ່ວ່າຜູ້ໃຫຍ່ນີ້ຊ່ອຍເຮັດຫຍັງຄົນແບບນີ້ໄຫ້ເອົານີ້ ມັນບໍ່ແມ່ນວ່າຊ່ອຍດຽວນີ້ພີ່ນ້ອງ ເພິ່ນກໍຊ່ອຍມາຕັ້ງແຕ່ຕົ້ນພຸ້ນ. ຊ່ວງໜຶ່ງນີ້ກໍເລີ່ມເບົາບາງແດ່ແລ້ວໄດ໋ພີ່ນ້ອງເອີຍ ຊ່ວງໜຶ່ງເບົາບາງມືເພິ່ນແດ່ແລ້ວ ກໍມີຜູ້ໃຈບຸນເຂົ້າມາທາງບ່າວຈ່ອຍແດ່ ແລ້ວກໍເຂົ້າມາທາງບ່າວບອດແດ່ເນາະ ຜູ້ໃຫຍ່ທີ່ບໍ່ແມ່ນຜູ້ເຮັດເຮືອນນະພີ່ນ້ອງ ເພິ່ນກໍຊື້ເຂົ້າສານໃຫ້ສອບໜຶ່ງ ເຂົ້າມາທາງບ່າວບອດ ເຂົ້າມາທາງບ່າວຈ່ອຍກໍຊື້ຕຽງໃຫ້ລຸງຄຳໄສ ແລ້ວກໍຊື້ໃນຜັກ ສ່ຳນັ້ນລະພີ່ນ້ອງ. ແລ້ວໃນເມື່ອເພິ່ນເຫັນຄລິບບາດນີ້ ເຫັນຄລິບຮ້ອງໄຫ້ຢາກໄດ້ນັ້ນຢາກໄດ້ນີ້ FC ຫຼາຍທ່ານກໍຄອມເມັນໂຈມຕີ ລຸມດ່າທ່ານໝໍແລ້ວບາດນີ້. ແລ້ວບໍ່ແມ່ນໄດ້ດ່າທ່ານໝໍ ລາມໄປຮອດຜູ້ຊ່ອຍເຫຼືອທ່ານໝໍພຸ້ນໄດ໋ບາດນີ້ ພີ່ນ້ອງເອີຍ. ໂອ້ ບ່າວບອດກໍເລີຍໜັກໃຈ ຢາກຂໍ FC ວ່າ ບໍ່ໃຫ້ດ່າຜູ້ໃຫຍ່ຊະ ເພິ່ນເສຍຄວາມຮູ້ສຶກ ເພິ່ນເສຍໃຈ ພີ່ນ້ອງເອີຍ. ເສຍໃຈບ່ອນທີ່ວ່າ ຍ້ອນທ່ານໝໍເປັນຜູ້ກໍ່ ແລ້ວລາວເປັນຜູ້ຖືກດ່າ. ໂອ້ຍ ພີ່ນ້ອງເອີຍ ແທນທີ່ຊ່ອຍໄປແລ້ວ ກໍຊິໃຫ້ລາວສຸກສະບາຍໃຈ ໃຫ້ລາວໄດ້ບຸນແດ່ ຜູ້ໃຫຍ່ກໍໄດ້ ນີ້ໃຫ້ລາວທຸກໃຈຊ້ຳ ທຸກໃຈແລ້ວ. ທ່ານໝໍເຮັດເສັ້ນເນາະ ເຮັດເສັ້ນໄປຮ້ອງໄຫ້ ຢາກໄດ້ນັ້ນຢາກໄດ້ນີ້ ຮ້ອນຊື່ໆກໍໄຫ້ ມັນຊິແມ່ນບໍ່ຊັ້ນພີ່ນ້ອງ? ບ່າວບອດກໍເຂົ້າໄປຮ້າຍຫຼາຍເທື່ອ FC ເພິ່ນວ່າບ່າວບອດແຂງກະດ້າງ ໄປເວົ້າສຽງບໍ່ມ່ວນບໍ່ນວນຫູ ໄປເວົ້ານຳຜູ້ຫຼັກຜູ້ໃຫຍ່ ມັນບໍ່ແມ່ນແນວນັ້ນເນາະ. ເຮົາກໍເຄີຍເຂົ້າໄປເຕືອນລາວທຸກຄັ້ງທຸກຄັ້ງ ແລ້ວລາວກໍບໍ່ຟັງຄືເກົ່າ ລາວກໍຍັງຮ້ອງໄຫ້ຄືເກົ່າ. ເຫັນດີຄູ່ມື້ນີ້ລາມມາຮອດບາດແຜ ບາດນີ້ພີ່ນ້ອງ ເປັນບາດແຜທີ່ບໍ່ດີບໍ່ເຊົາ ຮ້ອງໄຫ້ອີກແລ້ວພີ່ນ້ອງ ຢ້ານບໍ່ດີ ຢ້ານຕາຍປະເຮືອນປະຊານ ຢ່າແລ້ວ ຢາກໄດ້ໄພຟືນໄພຟ້າ ຢາກປົວແຜ. ໂອ້ຍ ພີ່ນ້ອງ ເວົ້າໄປທົ່ວທີບ ເວົ້າປານໂຕເອງມີສິດເລືອກເນາະພີ່ນ້ອງ. ຄັນໂຕເອງມີສິດເລືອກ ກໍຍັງໃຄ ຈັ່ງເຊັ່ນເງິນໂຕເອງຫາໄວ້ແລ້ວ ຈັ່ງມີສິດເລືອກ ອັນນີ້ເງິນຜູ້ອື່ນ ໂຕເອງຊີ້ເລືອກນັ້ນເລືອກນີ້ຫັ້ນນະ ມັນກໍບໍ່ຄືປານໃດພີ່ນ້ອງເອີຍ. ບ່າວບອດໜັກໃຈ ສ່ວນບ່າວລິ ຂອງທ່ານໝໍໄປໂຮງໝໍ ແລ້ວບ່າວລິກໍເພິ່ນບໍ່ວ່າງ ບາດນີ້ບ່າວບອດກໍຂັບລົດບໍ່ແຂງປານໃດ ພໍແຕ່ໄດ້ມາລຸດໆຖູໆໄປແຖວບ້ານນອກບ້ານນາ ຂັບລົດໃຫຍ່ກັບພີ່ນ້ອງ ຍັງຂັບລົດບໍ່ແຂງ ຍັງບໍ່ມີລົດເປັນຂອງຕົວເອງ ກໍບໍ່ໄດ້ຄ່ອຍຂັບຫັ້ນນະ ມີແຕ່ລົດປູ່ ກໍເລີຍບ່າວບອດຊິເອົາຊາເລັ້ງໄປພີ່ນ້ອງເອີຍ ບໍ່ກ້າຂັບລົດປານໃດເຂົ້າເມືອງ ໃບຂັບຂີ່ກໍບໍ່ທັນໄດ້ມີພີ່ນ້ອງເອີຍ ກໍເລີຍຢ້ານຫຼາຍອັນ ບ່າວລິເພິ່ນບໍ່ວ່າງຫັ້ນນະ ຄັນຊິເອົາລົດປານໃດຊວນເພິ່ນໄປກໍໄດ້ ເລີຍຊິເອົາຊາເລັ້ງ ຄັນຕຳຫຼວດຄວັກເພິ່ນໃບຂັບຂີ່ ໃບເອກະສານຕ່າງໆ ບ່າວບອດກໍບໍ່ໄດ້ມີ ບ່າວບອດບໍ່ມີລົດໃຫຍ່ເດ້ພີ່ນ້ອງ ເລີຍບໍ່ໄດ້ເຮັດນະ ເວົ້າງ່າຍໆຊະ ຂັບລົດກໍບໍ່ແຂງປານໃດ ບໍ່ກ້າຂັບເຂົ້າເມືອງ ຢ້ານເກີດເຫດຊ້ຳລອຍ ປິ່ນປົວທ່ານໝໍນີ້ກໍບ່າວບອດກໍໜັກໃຈຢູ່ ເພາະວ່າຢ້ານມັນເປັນຊ້ຳລອຍ ເພາະວ່າເປັນຫຍັງມາ ພັດມີຢ້ານໄດ໋ພີ່ນ້ອງເອີຍ ຄົນນີ້ຖ້າເປັນຫຍັງມາ ຖ້າຢູ່ດີມີແຮງແບບນີ້ ຢູ່ບໍ່ມີເຂົ້າກິນແບບນີ້ນີ້ ບໍ່ຄ່ອຍມີຢ້ານໄດ໋ຄົນນະ. ບ່າວບອດຊິຍົກຕົວຢ່າງໃຫ້ຟັງໄດ້ ຢ່າງເຊັ່ນ ຜີບ້າຍ່າງຕາມທາງ ບໍ່ມີໃຜ ບໍ່ມີຍາດຈັກຄົນ ແຕ່ພໍລົດຕຳປົວະຂຶ້ນມາຕາຍ ຍາດຈັກມາທາງໃດ ເປື້ອຂຶ້ນ ລຽກເອົາຄ່າຫົວເສຍຫາຍ ຮ້ອງໄຫ້ນຳ. ນີ້ລະພີ່ນ້ອງເອີຍ ບ່າວບອດລະອຸກໃຈເລື່ອງແບບນີ້ລະ. ເລື່ອງພາລຸງໝໍໄປມື້ນີ້ ເຮົາກໍຊິໄດ້ເອົາ າສະເລັງໄປພີ່ນ້ອງ. ຝົນຕົກກໍຊິແວ່ຫາຊົນເຊົາຕາມຮິມທາງເອົາ ຫຼືວ່າແດດກໍຄ່ອຍໄປ. ມັນໜັກຊິບໍ່ແດດເນາະ ຄຶ້ມຝົນຢູ່ພີ່ນ້ອງເອີຍ ຕອນເຊົ້າກໍໄດ້. ເມຍກໍໄປຂຸດຈິລໍຢູ່ນາ ບໍ່ວ່າໄປກັບລູກ ຫຼືວ່າລາວຈະໄປລົກກ້າ ຮັບຈ້າງກໍມີ ເພາະວ່ານາຕົວເອງນະ ບໍ່ມີນ້ຳກໍວ່າແມ່ນ ກ້າກໍຍັງບໍ່ຍາວ ນາທົ່ງ ນາໂຄກ ນາທົ່ງໜຶ່ງລະແລ້ວແລ້ວພີ່ນ້ອງເອີຍ. ບ່າວບອດກໍຢາກຝາກພີ່ນ້ອງ FC ຜູ້ທີ່ຮຸນແຮງ ຜູ້ທີ່ຕໍ່ວ່າດ່າຜູ້ໃຫຍ່ກະພໍເຖີພີ່ນ້ອງ ຢ່າຕໍ່ວ່າກັນເລີຍ ເພາະວ່າຜູ້ໃຫຍ່ເພິ່ນກະສັ່ງຄືກັນ ສັ່ງທ່ານໝໍນະພີ່ນ້ອງ ບໍ່ຕ່າງຈາກໄທເຈົ້າດອກ ບໍ່ຕ່າງຈາກຜູ້ທີ່ໃຫຍ່ດອກ ຮ້ອງໄຫ້ເອົາບໍ່ຈັກເມືອງພໍນີ້ພີ່ນ້ອງເອີຍ. ໄຫ້ກໍໄດ້ໄຟຟ້າ ທັງໆທີ່ເຮົາກໍແລ່ນໃຫ້ຢູ່ຫັ້ນນະ ເລື່ອງແສງໂຊລາເຊວກໍໄດ້ ເພິ່ນບັດພ້າວຢາກໄດ້ໄຟຟ້າ ໄຟຟ້າ ບ່າວຈ່ອຍກໍໄປເລັ່ງຖາມຕອນນະ ໝໍ້ໄຟຍັງຕັ້ງຢູ່ໃນເຮືອນນະພີ່ນ້ອງເອີຍ. ໝໍ້ໄຟອັນໝໍ້ລະນະ ແລະ ຈານຢູ່ຫຼັງບ້ານຢູ່ຫ້ອງ ໂອ້ຍ ປວດຫົວເມື່ອຍໃຈພີ່ນ້ອງເອີຍ. ຈັກຊິເຮັດຈັ່ງໃດລະ. ເອົ້າ ພີ່ນ້ອງເອີຍ ໂອເຄເດີພີ່ນ້ອງ ຄລິບນີ້ຊິໄດ້ຈົບຄລິບລົງສ່ຳນີ້ແຫຼະພີ່ນ້ອງເອີຍເນາະ. ບ່າວບອດກໍເອົາມາແຈ້ງ FC ແລ້ວກໍຂໍຄວາມເຫັນໃຈແດ່ພີ່ນ້ອງເອີຍ. ໜັກໃຈພີ່ນ້ອງເອີຍ ສະຫຼຸບແລ້ວກໍຊິເອົາສະເລັງໄປມື້ນີ້ພີ່ນ້ອງເອີຍ. ຊ່າງຫາເງິນໄດ້ ເຮົາກໍໄດ້ເປັນສາຍບຸນຢ່າງເຕັມໂຕກໍໄດ້ ພໍໄດ້ຊື້ລົດ ພໍໄດ້ບຸກບືນລຸຍຄືໝູ່ ໃຫ້ເມຍຫາຊ່ອຍສູ່ຕົກແລງນີ້ ພໍໄດ້ເງິນມາວາງດາວ ຈັກປີສອງປີ ແສນໜຶ່ງສອງແສນກໍວາງດາວໄດ້ແລ້ວເນາະພີ່ນ້ອງ. ເສົ້າໃຈນຳທ່ານໝໍເຮັດເສັ້ນຜູ້ໃຫຍ່ພີ່ນ້ອງເອີຍ ແລ້ວກໍບາດແຜຄືຊິປົວແບບໃດ ຕ້ອງເອົາໄປປຶກສາແພດຊະກ່ອນ. ໂອເຄພີ່ນ້ອງ ບາຍບາຍ ຄລິບນີ້ກໍໄດ້ ຄລິບໜ້າຈະພົບພໍ້ກັນໃໝ່ເນາະ.